ໃນສະພາບການວິກິດການທາງດ້ານເສດຖະກິດ ແລະ ສະຖານະການໂລກທີ່ສັບສົນວຸ່ນວາຍ, ຍາກທີ່ຈະຄາດເດົາ, ນາຍົກ ແລະ ຄະນະລັດຖະບານ ຄືອົງການຫຼັກຝ່າຍບໍລິຫານທີ່ມີຄວາມສຳຄັນສູງສຸດໃນການຂັບເຄື່ອນປະເທດຊາດ ແລະ ຊະຕາຊີວິດຂອງຄົນລາວກວ່າ 8 ລ້ານຊີວິດ ວ່າຈະໄປໃນທິດທາງໃດ. ເຊິ່ງນັບຕັ້ງແຕ່ສະຖາປະນາເປັນລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975, ລະບອບ ສປປ ລາວ ມີຄະນະລັດຖະບານມາແລ້ວທັງໝົດ 10 ຊຸດ. ຄະນະລັດຖະບານຊຸດທຳອິດແຫ່ງ ສປປ ລາວ, ທ່ານ ໄກສອນ ພົມວິຫານ ໄດ້ຮັບເລືອກໃຫ້ດຳລົງຕຳແໜ່ງນາຍົກລັດຖະມົນຕີຄົນທຳອິດ ແລະ ຍັງສືບຕໍ່ໄດ້ຮັບຄວາມໄວ້ວາງໃຈຈາກປະຊາຊົນໃຫ້ດຳລົງຕຳແໜ່ງນາຍົກລັດຖະມົນຕີຕໍ່ໃນສະໄໝທີສອງ, ເຊິ່ງເປັນໄລຍະຮຳບາດແຜສົງຄາມ ແລະ ການປະຕິບັດແນວທາງປ່ຽນແປງໃໝ່, ໂດຍເນັ້ນໜັກການປ່ຽນແປງໃໝ່ທາງດ້ານຈິນຕະນາການ, ເປີດປະຕູສູ່ສາກົນ, ຫັນຈາກເສດຖະກິດທຳມະຊາດໄປສູ່ເສດຖະກິດການຄ້າທີ່ທັນສະໄໝ. ຄະນະລັດຖະບານຊຸດທີສາມແຫ່ງ ສປປ ລາວ ໂດຍແມ່ນທ່ານ ຄຳໄຕ ສີພັນດອນ ດຳລົງຕຳແໜ່ງນາຍົກລັດຖະມົນຕີຄົນທີສອງຂອງ ສປປ ລາວ. ຄະນະລັດຖະບານຊຸດທີສີ່ ໂດຍແມ່ນທ່ານ ສີສະຫວາດ ແກ້ວບຸນພັນ ດຳລົງຕຳແໜ່ງນາຍົກລັດຖະມົນຕີຄົນທີສາມຂອງ ສປປ ລາວ. ຄະນະລັດຖະບານຊຸດທີຫ້າ ໂດຍແມ່ນທ່ານ ບຸນຍັງ ວໍລະຈິດ ດຳລົງຕຳແໜ່ງນາຍົກລັດຖະມົນຕີຄົນທີສີ່ຂອງ ສປປ ລາວ. ຄະນະລັດຖະບານຊຸດທີຫົກ ໂດຍແມ່ນທ່ານ ບົວສອນ ບຸບຜາວັນ ດຳລົງຕຳແໜ່ງນາຍົກລັດຖະມົນຕີຄົນທີຫ້າແຫ່ງ ສປປ ລາວ. ຄະນະລັດຖະບານຊຸດທີເຈັດ ໂດຍແມ່ນທ່ານ ທອງສິງ ທຳມະວົງ ດຳລົງຕຳແໜ່ງນາຍົກລັດຖະມົນຕີຄົນທີຫົກແຫ່ງ ສປປ ລາວ. ຄະນະລັດຖະບານຊຸດທີແປດ ໂດຍແມ່ນທ່ານ ທອງລຸນ ສີສຸລິດ ດຳລົງຕຳແໜ່ງນາຍົກລັດຖະມົນຕີຄົນທີເຈັດແຫ່ງ ສປປ ລາວ. ຄະນະລັດຖະບານຊຸດທີເກົ້າ ໂດຍແມ່ນທ່ານ ພັນຄຳ ວິພາວັນ ດຳລົງຕຳແໜ່ງນາຍົກລັດຖະມົນຕີແຫ່ງ ສປປ ລາວ ຄົນທີແປດ. ເຊິ່ງມາຮອດກາງສະໄໝ, ທ່ານ ພັນຄຳ ວິພາວັນ ໄດ້ຂໍພັກຜ່ອນບຳນານ. ສະນັ້ນ, ສະພາແຫ່ງຊາດຈຶ່ງໄດ້ແຕ່ງຕັ້ງທ່ານ ສອນໄຊ ສີພັນດອນ ຂຶ້ນດຳລົງຕຳແໜ່ງນາຍົກລັດຖະມົນຕີຄົນທີເກົ້າແຫ່ງ ສປປ ລາວ, ສືບຕໍ່ນຳພາຄະນະລັດຖະບານຊຸດທີເກົ້າຈົນຄົບສະໄໝ. ມາຮອດວັນທີ 23 ມີນາ ປີ 2026 ທີ່ຫໍປະຊຸມສະພາແຫ່ງຊາດ, ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ຈັດຂຶ້ນ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ພ້ອມບັນດາການນຳຂັ້ນສູງ, ອະດີດການນຳຂັ້ນສູງພັກລັດ, ທ່ານນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ ສສຊ ຊຸດທີ 10, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ເຫັນດີລົງຄະແນນສຽງ ເລືອກຕັ້ງເອົາທ່ານ ສອນໄຊ ສີພັນດອນ ດຳລົງຕຳແໜ່ງນາຍົກລັດຖະມົນຕີ ໃນຄະນະລັດຖະບານຊຸດທີ 10 ເຊິ່ງປະກອບມີທັງໝົດ 17 ທ່ານ, ປະກອບມີຮອງນາຍົກລັດຖະມົນຕີຈຳນວນຫົກທ່ານ. ເຊິ່ງໃນນີ້ປະກອບມີ 13 ກະຊວງ ແລະ ສອງອົງການທຽບເທົ່າ. ໜຶ່ງ, ທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ. ສອງ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ. ສາມ, ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ. ສີ່, ທ່ານ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ຫ້າ, ທ່ານ ພົນເອກ ຄຳລຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ. ຫົກ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ. ເຈັດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ. ແປດ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ. ເກົ້າ, ທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ. 10. ທ່ານ ບົວຄົງ ນາມມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. 11. ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ. 12. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. 13. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. 14. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. 15. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. 16. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. 17. ທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ເຊິ່ງບັນດາທ່ານເຫຼົ່ານີ້ແມ່ນຫົວໃຈສຳຄັນທີ່ສຸດໃນການຂັບເຄື່ອນປະເທດຊາດ, ໃນການກຳນົດນະໂຍບາຍ, ການບໍລິຫານປະເທດຊາດ, ບັງຄັບໃຊ້ກົດໝາຍ ແລະ ຕັດສິນໃຈໃນພາວະວິກິດເພື່ອຜົນປະໂຫຍດສູງສຸດຂອງປະຊາຊົນ ຕາມລັດຖະທຳມະນູນ ແລະ ແນວທາງຂອງພັກປະຊາຊົນປະຕິວັດລາວທີ່ໄດ້ກຳນົດ ແລະ ວາງອອກ ເພື່ອນຳພາປະເທດຊາດ ແລະ ປະຊາຊົນໄປສູ່ຄວາມຮັ່ງມີຜາສຸກ.